ຢາກເລັ່ງມືໃຫ້ໄດ້ຕັ້ງກ່ອນ ຕັ້ງກ່ອນ ເຂົ້າພັນສາ ເຂົ້າພັນສາພີ່ນ້ອງເອີຍ. ຖ້າພາດໂອກາດນີ້ແຫຼະ ຄືບໍ່ໄດ້ເລີຍແລ້ວ ເພາະວ່າບ່າວຄຳຫຼ້າກໍຄືຊິເວົ້າງ່າຍໆຊະ ຄົນກໍຊິຢ່າເບິ່ງແລ້ວຊິບໍ່ໄດ້ເນາະ ບ່າວຄຳຫຼ້າ. ໂດຍ. ຄັນເຮົາມີງົບມາຈ້າງຊ່າງໃຫ້ຕັ້ງເສົາກໍ່ແອວກ່ອນ ສົມມຸດວ່າຕັ້ງເສົາກໍ່ແອວນີ້ຊິຕົກຢູ່ 9000 ລວມໆແລ້ວ 10000 ທັງເທຂອກເທຄານຊະເນາະ. ໂດຍ. 10000 ຊະພີ່ນ້ອງເອີຍ ບໍ່ລວມຄ່າເຄື່ອງເທົ່າໃດ ຄ່າຊ່າງເດີນະ. ຄັນລວມທັງປູນ ປູນເທຕີນກໍຊິຕົກຢູ່ປະມານ ປູນ ບໍ່ ເທຕີນເສົາໃສ່ກໍສອງຊອບ ກໍແອວມັນເດ້ ກໍແອວກໍຊິຕົກຢູ່ປະມານເຈັດສອບ ຫົກເຈັດສອບນີ້ແຫຼະພີ່ນ້ອງເອີຍ ທັງເທຄານທັງກໍ່ແອວ ກໍຖືວ່າລວມໆແລ້ວກໍປະມານ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ພີ່ນ້ອງເອີຍ. ເປີດພາບຂຶ້ນກ່ອນເນາະ. ໂອ້ ຝາກະແຕະນີ້ກໍພໍດີວ່າມີ FC ເພິ່ນວ່າ ເປັນແນວໃດຄືບໍ່ຕອກບໍ່ນັ້ນຈັກເທື່ອວ່າຊັ້ນ. ເຮົາກໍຊິມາປຶກສາກັນອີກທີໜຶ່ງ. ອັນນີ້ກໍໄດ້ແຜ່ນໜຶ່ງລະຢາຍຢູ່ພຸ້ນ ເພິ່ນຊື້ມາແລ້ວຄືວ່າບໍ່ເຮັດວ່າຊັ້ນ. ນີ້ແອ້ມມານີ້ ຮະ ກິນເຂົ້າແລ້ວນີ້ເດ້. ນ້ອງແມັກກໍສະບາຍດີເດີ. ສະບາຍດີ. ກິນເຂົ້າບໍ່ນີ້? ໂດຍ. ກິນແມັກກິນ. ແຊບບໍ່ລະ? ກິນເຂົ້າຫຍັງອັນນີ້? ຊີ້ນ. ເອີ ຊີ້ນໄກ່ ຊີ້ນໄກ່ທີ່ວ່າ ໂອ້ ອັນນີ້ບໍ່ທີ່ວ່ານ້ອງແມັກທຸບນະ? ໂດຍ ນະ. ໂດຍ. ບໍ່ແມັກ ທັບໄວ້ຫຍັງອັນນີ້? ຮະ? ໃຜບອກໃຫ້ທັບ? ຂ້ອຍຈັບເຈົ້າໄດ໋ ນີ້ພີ່ນ້ອງ. ນ້ອງແມັກທັບລະເຕົາກໍບໍ່ມີເຕົາດັງບາດນີ້. ມາບອກໃຫ້ມັນລະ. ຮະ? ຈັບມາ. ຮະ? ແຊບບໍ່ກິນເຂົ້ານະ? ຈ້ຳແຈ່ວເສີຍບໍ່ດຽວນີ້ ຫຼືຜູ້ໃຫຍ່ນະຈ້ຳ? ຜູ້ໃຫຍ່. ອໍ. ໂອ້ ລົມແລ້ງບໍ່ ຫຼືລົມນ້ຳແກ່ງເນາະ? ຈັກ ຫຼືວ່າຈັ່ງໃດ? ນັ່ງລົງ. ຂີ່ລົດເລີຍບໍ່ ກິນເຂົ້າແລ້ວນະ? ຮ້ອຍເທົ່າໃດກໍກິໂລ ກໍຊື້ ສັ່ງຊື້ເຂົາ? 40. ຮ້ອຍໜຶ່ງ 40000. ໂອ້ ກໍພໍຂຸດຢູ່ ກິໂລຍາວນີ້ມັນຂວາຍຫຼາຍເນາະ. ໂດຍ. ໄປຂຸດແປັບດຽວ ເພາະວ່າເຂົາບໍ່ທັນໄດ້ສັ່ງນີ້ ກໍແມ່ຄ້າກໍສັ່ງແຫຼະ. ເອີ ກໍແມ່ຄ້າສັ່ງເດ້ເທົ່າໃດ? ແມ່ຄ້າສັ່ງ ເຮົາກໍມາຢາກໄດ້ ເຮົາກໍເອົາລືມແມ່ຄ້າໃນນີ້. ໂອ້ ເຮົາອັນ ເຂົາຈຶ່ງເອົາໃຈໃສ່ເນາະ. ໂດຍ. ເວົ້າງ່າຍໆຊະ. ໂອ້ຍ ລຳບາກອີ່ຫຼີ ບໍ່ມີບ່ອນນັ່ງນີ້ກະເນາະ ແມັກ. ເຈົ້າຍັງວ່ານັ່ງລົດກໍບໍ່ຫັກ ມັນຄ່ອຍໄປນັ່ງລົດເຈົ້ານັ້ນຕິ ມັນຫັກ ເບັນເລີຍ. ເຮັດໄດ້ແຕ່ເຮົາຊິເອົາທໍ່ຫ້ອງນ້ຳລະລົງໄດ້ບາດນີ້ ລົງໄດ້ ກັບຊ່າງ ຊ່າງມາກ່ອນ ກັບຊ່າງເນາະ. ໂດຍ. ຖ້າມາຫຼາຍຄົນ ບ່າວແສນ ບ່າວຈິດເນາະ ໂດຍ ບ່າວແພດ ບ່າວຈ້ອຍ. ໂດຍ. ຖ້າພວກນີ້ມາແລ້ວແມ່ນເອົາລົງເລີຍ ບໍ່ມີບັນຫາເນາະ. ເອີ ມື້ອື່ນ. ເອີ ມື້ອື່ນລຸງແກ້ວມາຈັດການ ຈຶ່ງພາກັນດຳເນີນ. ເຄີຍລົງຢູ່. ຮະ? ເຄີຍຢູ່. ເຄີຍເອົາລົງຢູ່ໃສນະ? ນຳເຂົາເຈົ້າ. ເອົາແບບວ່າໄປເຮັດນຳໝູ່ນຳພວກ ໂດຍ ແບບນີ້ບໍ່? ໂດຍ. ແຊບບໍ່ແມ່ ກິນເຂົ້ານະ? ກິນເຂົ້າຫຼາຍໆເດີ ມັນຈັ່ງບໍ່ຈ່ອຍເດີ. ແມ່ເມືອກໍມີ. ຫື? ກິນ. ເປັນໄດ້ຈ່ອຍຫຼາຍ. ຮະ? ເວົ້າຫຍັງນະ? ແຕກໃສ່ຕາແລ້ວ ອັນນີ້ນະ. ໂອ້ ຂ້ອຍແຮງໃຫຍ່ແລ້ວ ຊິແຕກໃສ່ຕາຂ້ອຍບໍ່ຊັ້ນນະ. ຂ້ອຍຊິຕໍ່ໃຫ້ເຈົ້ານັ້ນຕິ. ຕໍ່ເອົາກໍຈັກວ່າໄດ້ລະ ມັດເອົາໂລດ ມັດເບິ່ງກ່ອນ. ບໍ່ໄດ້ ຈັກຕຸຊິນມັນໄປແນວໃດ. ຕ້ອງມີສູດແໝ. ຕົວນີ້ບໍ່ບອດ. ຮະ? ນີ້ເນາະ. ເອີ. ຄືຢູ່ຕົວນີ້ນີ້ເນາະ. ກຶກ ແມ່ນບໍ່? ຄັນຊື້ໃໝ່ອັນລະເທົ່າໃດເຈົ້າວ່ານະ? ຈ້າ 20 ປາຍ 20 ປາຍພັນ. ງານ ລຽບຮ້ອຍ ຂ້ອຍແປງໃຫ້ແລ້ວແມັກເອີຍ. ນີ້ ຮະ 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 ກໍກຶບຄືເກົ່າ. ຢ້າຍ. ຍັງຢູ່ບໍ່? ຖ້າຈະກິນ. ຄ່ຳແລ້ວ ຄຳວ່າແຊນເຂົ້າມາມື້ນີ້ເນາະ. ໂດຍ. ບໍ່ມີອັນນັ່ງ. ອີ່ມແລ້ວ. ເຢັນຢູ່ນີ້ກໍມັນລົມເນາະ. ໂດຍ. ລົມໂຮຍເຮີຍ. ຢ່າບັງກ້ອງ. ມານັ່ງກາງນີ້. ເອົ້າ ເຈົ້າຊິໄປໃສ? ກິນນ້ຳ. ກົດກິນເອງກໍໄດ້ບໍ່? ເອີ ໃຜແດ່ກິນຂວດຈີລໍວານນີ້? ໄປຫາຍັງເບິດ. ຮະ? ພວກຍັງ ເຂົາບໍ່ແຊນ. ທີມງານຢູທູບນະ ພໍ່ແພດກິນບໍ່? ກິນ. ບ່າວຈ້ອຍ? ກິນ. ບ່າວແສນ? ກິນ. ບ່າວຈິດ ບ່າວຄຳ? ກິນ. ສ່ຳນັ້ນບໍ່ ພວກຢູ່ວານນີ້? ເອີ. ເອີ ຈີລໍຈັກຮ້ອຍກໍ? 160. ບໍ່ຮອດ 200 ຊ້ຳ. ຍັງ. ຂົ້ວຈົນເບິດ. ເບິດ. ໃຜເປັນຜູ້ອັນໃສ່ຂີ້ບາດ? ເຂົາເຈົ້າ. ເຈົ້າຂອງຖຽງນະ. ໂອ້ຍ ໄປໃສ່ເພິ່ນນີ້ລະ ໜຶ້ງເຂົ້າກໍຍັງໃຫ້ເພິ່ນແລ້ວ. ໂອ້ ບໍ່ທັນເດ້ ລົດມາອີກເດ້. ລົດນີ້ມາເນາະ. ເດີ ມັນຈະຖ່າຍຄລິບອ່ະ. ແມ່ນແຫຼະ ບໍ່ມີເວລາເຮັດເນາະ. ໂດຍ ເຮົາຖ່າຍມັນ ຈັກເຮັດອັນໃດ ບ່າວຄຳຫຼ້າເອີຍ ສູ້ໄປເດີ. ໂດຍ ເອົາລົງບັດ ມາບັດ ເຂົາເອົາລົງນຳບັດ ເຂົາເອີ້ນອີກບັດ. ໄດ້ແຕ່ອັນນັ້ນເນາະ ໄດ້ແຕ່ເສົາ. ໂດຍ. ເຮືອນກໍໄດ້. ໄປບີບນ້ຳມາໃຫ້ພໍ່ແດ່. ວ່າອັດປະຕູບໍ່ຄັກເນາະ. ມັນໄກ. ມັນບໍ່ໄກຊ່ຳ ອັດປະຕູບໍ່ແຈກ. ເອົາຕັກນ້ຳໃຫ້ພໍ່ກິນກໍໄດ້ບໍ່? ເຄີຍໃຊ້ເພິ່ນບໍ່? ເຄີຍ. ອໍ ມານັ່ງຕັກຂ້ອຍນີ້ເດີ ຂ້ອຍຊິຖາມນະ. ເຈົ້າບໍ່ເມືອບໍ່ນຳຂ້ອຍນະ? ຫື ຂີ່ລົດຂາວໄດ໋ເມືອ. ເອົາ ຖືເອົາ ຄັນຢາກເມືອ. ເມືອບໍ່? ຫື ແມ່ນຫຍັງນະອ້າຍ? ແມ່ນຫຍັງນະ? ກັບຫຍັງ? ຫື ຮູ້ຈັກບໍ່? ແມ່ນຫຍັງນະ? ບີບໂນປຸ່ມນີ້. ແມ່ນຫຍັງອັນນີ້? ຮະ? ແມ່ນຫຍັງລະ? ຮູ້ບໍ່ວ່າແມ່ນຫຍັງນະ? ຫື ແມ່ນຫຍັງ? 3 ປີບໍ່ ນີ້ກໍໄດ້. ແລ້ວພວກເສົາພວກຫຍັງນີ້ ແລ້ວຍັງບໍ່ມີໃຜແຈ້ງຂ່າວຫຍັງເພີ່ມເຕີມບໍ່? ຍັງ. ມີແຕ່ເຊົາຂຶ້ນລົດ. ໂດຍ. ໂອ້ ແລ້ວນ້ອງແມັກເດ ປີນີ້ຊິເຂົ້າບໍ່ໂຮງຮຽນ? ເຂົ້າ. ຮະ? ເຂົ້າ. ມັນຢ່າບີບມັນ. ຊິເຂົ້າໂຮງຮຽນ. ໃຜຊິໄປເຝົ້າເຈົ້ານະ? ເອົາວ່າປີ. ອໍ ຊິໃຫ້ເພິ່ນເຂົ້າບໍ່ປີນີ້? ເຂົ້າ. ຍັງນ້ອຍຊ່ຳນີ້ໄດ໋. ໂດຍ. ໄດ້ຢູ່ ຄັນໄປເຂົ້າ ໄປນຳໝູ່ແບບລູກປະເສີດ ຫຼານລາວແບບນັ້ນນະ. ຄັນວ່າໃຫ້ໄປຜູ້ດຽວມັນເສຍ ເດັກນ້ອຍຫາບໍ່ເຫັນ ມັນໄປເລື້ອຍໆເດ້. ໂອເຄ. ບໍ່ໄປເດ້. ຮະ? ມີຖຽງນີ້ເດ້ນີ້ ແຕ່ວ່າ ເຈົ້າກໍຢູ່ພີ້ ເດັກນ້ອຍຢູ່ນີ້ກໍມີບໍ່? ໂດຍ. ໄປນຳກັນເນາະ. ຂີ່ເປັນບໍ່ລົດຖີບນີ້? ບໍ່ທັນເປັນດອກ ຍັງນ້ອຍເນາະ. ໃຫຍ່ກ່ອນແມ. ໃຫຍ່ນີ້ເປັນບໍ່? ຕ້ອງໃຊ້ລົດໄຟຟ້າ ສີ່ຕີນ. ມັນບໍ່ມີອັນນັ້ນ ບໍ່ມີບັງສາ ຄືເກົ່າຫັ້ນແຫຼະ. ໄປຖືເກີບບໍ່? ໄປ ຢ້ານຢຽບໜາມເດີ. ເພິ່ນມັກຫຼິ້ນ ຊື້ມາເພິ່ນກໍຫຼິ້ນຈົບເຈືອເນາະ. ລົດຈົກ ລົດດຸດນະ ຊ່ຳເພິ່ນຊິຫຼິ້ນ. ແນວນີ້ມັນຢາກເພ ແຕ່ເກົ່າຊື້ໃຫ້ຕອນຢູ່ພຸ້ນບໍ່ໄດ້ເພ. ເພິ່ນມັກຂີ່ວະ ແຕ່ຖ້າຢູ່ກັບອັນ ຂອງເຖົ້າ ພໍ່ເຖົ້າແມ່ເຖົ້າເນາະ. ນີ້ແຫຼະພີ່ນ້ອງເອີຍ ມານຳບ່າວຄຳຫຼ້າ ນັ່ງລົມກັນ ເບິ່ງເພິ່ນປ້ອນເຂົ້າລູກ ພີ່ນ້ອງເອີຍ. ໂອ້ ທາງທີມງານ ບ່າວວິງໄຊ ບ່າວຕຸສິດ ເລື່ອງຫ້ອງນ້ຳຫ້ອງໃນມານີ້ກະ ຄືຍັງບໍ່ທັນໄດ້ເຮັດພີ່ນ້ອງ ມື້ອື່ນພຸ້ນລະ ຈັ່ງດຳເນີນການເນາະ. ເພິ່ນຊິມາບໍ່ ອັນສັ່ງສົ່ງປູນນີ້ເນາະ ຊິສັ່ງ ເຈົ້າປູນນີ້ເຈົ້າຂໍເພິ່ນເດີ. ໂດຍ. ໂທຂໍເພິ່ນນະ ເອົາໄວ້ຢູ່ພຸ້ນ. ໂດຍ. ເພິ່ນນະ ຫາມຂຶ້ນພຸ້ນ ໄວ້ນຳວົງກົບປະຕູຫັ້ນ. ໂດຍ. ປູນ ແລ້ວກະເຄື່ອງຕ່າງໆ ຈະຮັກສາໄວ້ໃຫ້ເພິ່ນຖືກຫັ້ນແຫຼະ. ຜ້າຢາງຕົວໜຶ່ງໄປໃສຊະ? ຢູ່ໃນນີ້. ເອີ ແລ້ວກໍລ້າງໄວ້ແລ້ວ. ຜ້າຢາງປົກນຳ ຢ້ານຄົນມາລັກ. ໂດຍ. ຄ່ຳກາງຄືນໄວ້ແຄມທາງເນາະ. ປູນໄວ້ຕົງພີ້ເດີ ຫ້ອງພີ້ເດີ. ຮະ? ຫ້ອງໜ້າປະຕູພີ້ເດີ. ທາງນີ້ບໍ່? ໂດຍ. ເອີ. ບໍ່ໄວ້ແລ້ວນີ້. ຢ້ານເຂົາໂຈມເອົາເນາະ. ໂດຍ. ໃສ່ລົດຈັກປາດໄປສອບອັນ 20 ພັນເຂົາກໍຂາຍ. ໄດ້ຢູ່ດອກ 250. ໂຢ ຊື້ກໍ 8 90 90 ແລ້ວເນາະ. ໂດຍ. ຊິພໍໄປຂາຍ 20 ພັນກໍ ສອບ 50 ກໍຊື້ຢູ່ແລ້ວ. ຄັນອັນເອົາໄປຂາຍຊື້ໄດ້ ໄດ້ເທົ່າໃດເຂົາເອົາເນາະ. ໂດຍ. ອໍ ມາແມ່ເນາະ. ເບິ່ງມົດຊິຄົບນະ ມາຄົບພໍ່ເຈົ້າແລ້ວເດ້. ເອົາ ພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ບ່າວຄຳຫຼ້າແດ່ເດີບັດນີ້. ເລື່ອງເສົາເຮືອນກໍຊິໄດ້ແຕ່ເສົາມາ ກໍຊິບໍ່ເປັນແລ້ວຕົວະເນາະພີ່ນ້ອງ. ເສົາມານອນໂຄໂລຢູ່ ຖ້າເປັນໄປໄດ້ພີ່ນ້ອງເອີຍ ທາງ FC ທຸກທ່ານກໍຝາກແຊໄປເດີ ທີ່ບ່າວບອດເວົ້າມານີ້ກໍຄືຢາກເລັ່ງມືໃຫ້ໄດ້ຕັ້ງກ່ອນ ຕັ້ງກ່ອນ ເຂົ້າພັນສາ ເຂົ້າພັນສາພີ່ນ້ອງເອີຍ. ຖ້າພາດໂອກາດນີ້ແຫຼະຄືບໍ່ໄດ້ເລີຍແລ້ວ ເພາະວ່າບ່າວຄຳຫຼ້າກໍຄືຊິເວົ້າງ່າຍໆຊະ ຄົນກໍຊິຢ່າເບິ່ງແລ້ວຊິບໍ່ໄດ້ເນາະ ບ່າວຄຳຫຼ້າ. ໂດຍ. ຄັນເຮົາມີງົບມາຈ້າງຊ່າງໃຫ້ຕັ້ງເສົາກໍ່ແອວກ່ອນ ສົມມຸດວ່າ ຕັ້ງເສົາກໍ່ແອວນີ້ຊິຕົກຢູ່ 9000 ລວມໆແລ້ວ 10 ພັນ ທັງເທຂອກເທຄານຊະເນາະ. ໂດຍ. 10 ພັນຊະພີ່ນ້ອງເອີຍ ບໍ່ລວມຄ່າເຄື່ອງເທົ່າໃດ ຄ່າຊ່າງເດີນະ ຄັນລວມທັງປູນ ປູນເທຕີນກໍຊິຕົກຢູ່ປະມານ ປູນ ບໍ່ ເທຕີນເສົາໃສ່ກໍສອງຊອບ ກໍຂະແອວມັນເດ້ ກໍແອວກໍຊິຕົກຢູ່ປະມານເຈັດຊອບ ຫົກເຈັດຊອບນີ້ແຫຼະພີ່ນ້ອງເອີຍ ທັງເທຄານ ທັງກໍ່ແອວ ກໍຖືວ່າລວມໆແລ້ວກໍປະມານ 400-500 ຫຼຽນ ຕັ້ງແອວຂຶ້ນໄດ້ເນາະ. ທັງປູນທັງເຫຼັກເດ້ພີ່ນ້ອງເອີຍ 500 ຫຼຽນ ໄດ້ຢູ່ພີ່ນ້ອງເອີຍ ທັງຊື້ອຸປະກອນ ລາຄາຊ່າງ ຖ້າມີຜູ້ຕັ້ງໂຕນັ້ນຂຶ້ນກ່ອນນີ້ ໃນອະນາຄົດຊິມີຜູ້ອອກໂຕໃດໂຕໃດກໍຈຶ່ງວ່າກັນບາດນີ້. ຫຼັກໆແລ້ວບ່າວບອດຢາກຊ່ອຍໂຕນີ້ພີ່ນ້ອງ ຢາກໃຫ້ FC ພິຈາລະນານຳກັນ ຊ່ອຍໂຕຊິວ່າໃຫ້ຊ່າງມາຕັ້ງເສົາຂຶ້ນກ່ອນ ແນວໃດກໍໄດ້. ລາມລົງມາທາງນີ້ບໍ່ວ່ານະ? ໂດຍ. ມັນຈະໃກ້ຫ້ອງນ້ຳເນາະ. ໂດຍ. ເອົາເລື່ອນອອກມາຈາກໂພນເດ້ເນາະ. ໂດຍ. ເອົາແຕ່ບຸນແຕ່ກຳຊະ ບໍ່ຄຳຫຼາຍເຈົ້າກໍໄດ້ ໄດ້ຊ່ຳໃດກໍດີໃຈແລ້ວ ນີ້ກໍຍັງໄດ້ດິນແລ້ວເນາະ. ໂດຍ. ໄດ້ດິນຢູ່ແລ້ວ ເຮົາກໍໂອເຄແລ້ວ ຊ່ຳນີ້ກໍໄດ້ພີ່ນ້ອງ ຢູ່ກັບລູກກັບເຕົ້າ. ແຕ່ວ່າຕູບນີ້ຍາມລົມຍາມຫຍັງມັນຊິຢູ່ບໍ່ໄດ້ເດ້ນີ້ ໂຈດໄປເບິດເນາະ. ຍາມກ່ຽວເຂົ້າມັນລົມແຮງໄດ໋ ເຈົ້າຈື່ໄດ້ບໍ່? ແຮງຢູ່. ລົມບໍ່ແມ່? ຢາກຂີ່ເຂົ້າມາໃນນີ້ພີ້ ມາທາງນີ້ ມາເບິ່ງຊິຍໍມາໃຫ້ນີ້ ເອົາ ມັນນັ້ນພີ່ນ້ອງເອີຍ ເຂົ້າມາທາງໃດເຮົາກໍດີໃຈ ຂໍພຽງແຕ່ໄດ້ຊ່ອຍບ່າວຄຳຫຼ້າກັບລູກເພິ່ນໃຫ້ພົ້ນຈາກອັນຈຸດທີ່ວ່າຕົກອັບພີ່ນ້ອງເອີຍ. ແຕ່ກ່ອນນີ້ໄປໃສກິນຫັ້ນ ຄ່ຳໃສນອນຫັ້ນບໍ? ໂດຍ. ແຕ່ວ່າກໍມີຜູ້ຢາກໃຫ້ຄວາມສົນໃຈໃຫ້ກຽດເຈົ້າຢູ່ບໍ່ແຕ່ກ່ອນ? ມີຢູ່ ແຕ່ແບບເຂົາໃຊ້ວຽກສ່ວນຫຼາຍກໍບໍ່ປານໃດແລ້ວ. ໂອ້ ແບບວ່າເພິ່ນຢາກໃຊ້ວຽກແບບນີ້ນະ ແຕ່ລະຄົນເນາະ ເວົ້າງ່າຍໆຊະ ເພິ່ນມີແນວໃຊ້ເພິ່ນກໍໃຫ້ຢູ່ໃຫ້ກິນເນາະ. ໂດຍ. ນັ້ນແຫຼະ ເຈົ້າພັດດຸແດ່ ຂ້ອຍເບິ່ງນີ້ຊັ້ນ ເປັນຄົນບໍ່ດຸນີ້ ໂອ້ ໄປທາງໃດກໍຈ້າງເດີເນາະ. ໂດຍ. ເຈົ້າເຮັດຫຍັງເປັນແດ່? ເວົ້າແລ້ວກໍງານອາຊີບ ແຕ່ກ່ອນ ແຕ່ເມຍຍັງຫັ້ນນະ. ພໍໄດ້ຢູ່ ແມ່ນຫຍັງ. ຮະ? ຕໍ່ຕະກໍນີ້ບໍ່ເປັນ. ໂອ້ ເຮັດງານເປັນຊ່າງນີ້ບໍ່ເປັນເນາະ. ໂດຍ. ແຕ່ວ່າໄຖນາ ກ່ຽວເຂົ້າ ດຳນາ ໄດ້ເບິດ? ໄດ້ເບິດ. ແຕ່ວ່າໃຫ້ໄປຮັບເໝົາເຮັດເປັນຊ່າງນີ້ຍອມອີ່ຫຼີ? ບໍ່ໄດ້. ກໍບໍ່ງ່າຍປານໃດເນາະ. ເດີ່ນກໍກວ້າງລະ ຄັນໄດ້ຮົ້ວໄດ້ຮາວຍັງວ່າ ເຮົາປູກຜັກປູກໝີ່ນ້ຳກໍໄດ້ລະເນາະ ຢູ່ກັບລູກເຮົາ. ໂດຍ. ເຮົາບໍ່ໄປກໍ່ກວນໃຜໄດ້ບາດນີ້ ໄດ້ຢູ່ລະ ເຮັດດ້ວຍເຫື່ອດ້ວຍແຮງຕົວເອງ ປູກຜັກແລກເຂົ້າແລກນ້ຳກິນກໍໄດ້ເນາະ. ໂດຍ. ສົມມຸດໃນອະນາຄົດຕໍ່ໄປ ແຕ່ເຮົາກໍແບບນີ້ໄດ໋ ບ່າວຫຼາຍ ແຕ່ເຮົາກໍບໍ່ແມ່ນຊິໄດ້ເຂົ້າມາຊ່ອຍຕະຫຼອດເດ້. ພວກອ້າຍໆ ຢູທູບກໍໄດ້ ເຂົ້າມາຊ່ອຍ ກະວ່າມີຕີນມີມືນະ. ໂດຍ. ເຫັນບໍ່ ໄປຊ່ອຍແຕ່ລະບ່ອນນະ ຊ່ອຍແລ້ວໆ ຈັກມື້ກໍຕ້ອງມີມື້ຈາກ ບໍ່ໄດ້ເຂົ້າມາຖ່າຍ ແລ້ວກໍບໍ່ໄດ້ເຂົ້າມາຊ່ອຍ. ເວົ້າງ່າຍໆ ມີຕີນມີມືແລ້ວຫັ້ນນະ. ໂດຍ. ຢ່າງເຊັ່ນນີ້ແລ້ວກໍໄດ້ຫຼາຍອັນເຕີບເດ້ ຂີ້ດິນເນາະ ເສົາເຮືອນ ແລ້ວກໍຫ້ອງນ້ຳຫັ້ນເດ້ ກໍຖືວ່າ ແລ້ວກໍເຂົ້ານ້ຳກິນເນາະ. ໂດຍ. ຕູບນີ້ ແລ້ວກໍເງິນຄຳໃຊ້ຈ່າຍໃນຖົງເລັກໆນ້ອຍໆເນາະ. ໂດຍ. ກໍພໍໄດ້ນຳຢູ່ໃດ໋ ເຈົ້າຄິດເບິ່ງວ່າ ເພິ່ນຫຼາຍຄົນກໍຊົດຊ່ອຍເຂົ້າມາຢູ່ເນາະ. ໂດຍ. ເລັກໆນ້ອຍໆກໍໄດ້ ກໍຖືວ່າ ພີ່ນ້ອງເອີຍ ຊ່ອຍໄດ້ຫຼາຍເຕີບຢູ່. ຫຼັກໆທີ່ສຳຄັນດຽວນີ້ຄືບ່ອນທີ່ຊຸກຫົວນອນ ເວົ້າງ່າຍໆຊະ ຄືບ້ານເນາະ ເຮືອນ ຫຼັກໆ ຖ້າໄດ້ເຮືອນແລ້ວກໍໂອເຄແຫຼະພີ່ນ້ອງເອີຍ. ເລື່ອງອື່ນນະບໍ່ສຳຄັນປານໃດດອກ ຂໍພຽງແຕ່ມີເຮືອນນອນ ຄ່ຳມາໃຫ້ໄດ້ນອນລະ ຝົນຕົກມາໃຫ້ໄດ້ຫຼົບຝົນ ແດດໃຫ້ໄດ້ຫຼົບແດດ ໄຄກວ່າເລ່ລ່ອນໄປຫາຂໍຊົນເຮືອນຜູ້ອື່ນເນາະ. ໂດຍ. ເພາະວ່າດິນກໍໄດ້ລະເດ້ພີ່ນ້ອງເອີຍ ເນາະແມັກເນາະ. ຊື່ແນວໃດອັນນີ້? ບ່າວບອດ. ສອງຄົນນັ້ນເດ້ຊະ ສອງຄົນນັ່ງຢູ່ລົດພຸ້ນເດ້ຊະ ບ່າວວຽງບໍ? ໂດຍ ລະວ່າເຈົ້າຕ້ອງ ບ່າວຈ້ອຍ ບ່າວຈ້ອຍ ບ່າວຈ້ອຍເດ້ ມາບໍ່ ບ່າວຈ້ອຍ ຮະ? ມາບໍ່ ບ່າວຈ້ອຍ ເຈົ້າຄິດຮອດລາວບໍ່ ບ່າວຈ້ອຍ? ຫື? ຄິດຮອດລາວຢູ່ບໍ່ ບ່າວຈ້ອຍນະ? ຕູ້ຊິດກັບຕູ້ວຽງບໍ່? ຕູ້ຈ້ອຍໄດ້ສະມາແລ້ວ ຍັງ. ເບິ່ງກ່ອນ ໄດ້ຈັກນາທີແລ້ວ? ໂອ້ ກໍຖືວ່າຍືດຍາວພໍສົມຄວນແລ້ວໄດ໋ ບ່າວຄຳຫຼ້າເອີຍ. ທາງເຮົາກໍຊິໄດ້ຈົບຄລິບລົງສ່ຳນີ້ກ່ອນເດີ. ໂດຍ. ສະບາຍດີ ສະບາຍດີ.